ສະບາຍດີເນາະ ສະບາຍດີໝູ່ເພື່ອນໝົດທຸກຄົນເນາະ. ຖືວ່າດົນເຕີບເນາະ ບໍ່ໄດ້ມາອັບເດດເນາະ ເປີດລົມໃຫ້ລູກຄ້າກັບໝູ່ເພື່ອນໄດ້ເບິ່ງນຳກັນ. ມື້ນີ້ຖືວ່າມີໂອກາດເນາະ ມີໂອກາດມາຣີວິວໃຫ້ເນາະ. ປັດຈຸບັນນີ້ເຄື່ອງຍັງມີແຕ່ໂຕລຸ້ນທາຕິໂກນີ້ເນາະ ໂຕອື່ນໆຫັ້ນອີກ 4-5 ມື້ຈຶ່ງມາຮອດເນາະ. ມື້ນີ້ຊິມາແນະນຳເນາະ ແນະນຳລຸ້ນທາຕິໂກເນາະ ທາຕິໂກເນາະ. ໂຕນີ້ຈະເປັນຖັງອາລູ ໂຕນີ້ເປັນຖັງຄາບອນເນາະ. ໂດຍລະອຽດເຮົາຈະມາເບິ່ງແຕ່ລະບ່ອນກ່ອນເນາະ ເບິ່ງຄ່າວໆກ່ອນ ແລ້ວຈຶ່ງຄ່ອຍອະທິບາຍທີລະຢ່າງໃຫ້ເບິ່ງ. ໂຕນີ້ໃໝ່ໆເດ້ ບໍ່ທັນສູບລົມໃຫ້ນະ. ໃໝ່ເລີຍເນາະ ເປັນໂຕ 2026 ນະ 2026 ແຕ່ວ່າໂສມນີ້ເປັນໂສມເກົ່າຢູ່ນະ. ເຄື່ອງຊຸດນີ້ຈະເປັນເລົາ XM8 ເນາະ ແປດກຽວເນາະ ແປດກຽວ ຍາວ 50 ເນາະ ຖືວ່າຮັບປະກັນເລົາຄືເກົ່ານະ. ແຕ່ວ່າຊຸດນີ້ເອົາມາ 50 ປາຍຊຸດນະ ເລົາຖືວ່າບໍ່ມີບັນຫາຈັກຊຸດເລີຍນະ. ໃໝ່ໆເລີຍ. ຖ້າລູກຄ້າຊື້ກໍມີແຕ່ວ່າທາງຮ້ານນີ້ຊິຕັ້ງວາວໃຫ້ ສູບລົມຕັ້ງວາວໃຫ້ພ້ອມເນາະ ຈຶ່ງຝາກໃຫ້ນະ. ຄືຮູ້ນຳກັນເນາະ ທາຕິໂກເປັນອີກລຸ້ນທີ່ໃຊ້ດີຫຼາຍເນາະ ນ້ຳໜັກເບົາ ແລ້ວກະແຮງເນາະ ຖືວ່າຄວາມແຮງທຽບເທົ່າໂຕ 14 15 ລ້ານຫັ້ນນະ. ທາຕິໂກນີ້ ສະເພາະຊຸດໂຫຼດນີ້ ລາຄາດຽວກັນກັບໂຕອັນແຟັກເຕີກັບທັອບເອເດີ ແຕ່ວ່າໂຕນີ້ອາໄຫຼ່ມັນຈະຖືກ ກໍເລີຍມາຂາຍຖືກເນາະ. ໂຕນັ້ນອາໄຫຼ່ຈະແພງກວ່າ ກໍເລີຍຂາຍແພງກວ່າໂຕນີ້ເນາະ. ມາເບິ່ງໂຕຖັງຄາບອນເນາະ. ໂຕນີ້ເປັນຖັງຄາບອນເນາະ 0.51 ເນາະ ກິໂລນະ. ເປັນເລົາ XM8 ຍາວ 50 ແປດກຽວຄືກັນເນາະ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ. ດຽວຊິແຈ້ງລາຄາທ້າຍຄລິບໃຫ້ເນາະ ທ້າຍຄລິບຊິແຈ້ງລາຄາໃຫ້. ໂຕຖັງອາລູນີ້ແຫຼະ ລາຄາແມ່ນອັນ 8,500,000 ກີບເນາະ ໄດ້ຖັງອາລູ ໄດ້ກ້ອງໂມໂຄເນາະ. ຖ້າຫາກວ່າຢາກໄດ້ກ້ອງ BSA ໃສ່ແບບນີ້ເນາະ ອັນນີ້ເປັນກ້ອງ BSA ໃສ່ຖັງອາລູ ໃສ່ກ້ອງ BSA ແມ່ນ 9,500,000 ກີບນະ 9,500,000 ກີບເນາະ. ຫຼືວ່າເອົາຖັງຄາບອນ ເອົາກ້ອງໂມໂຄ ກ້ອງທຳມະດາຫັ້ນ ກໍ 9,500,000 ກີບຄືກັນນະ. ໂຕນີ້ຈະເປັນຖັງຄາບອນກ້ອງ BSA ນະ ລາຄາແມ່ນ 10,500,000 ກີບນະ. ຫຼືຄືວ່າຫັ້ນນະ ຖ້າຢາກໄດ້ຖັງຄາບອນກ້ອງໂມໂຄ ກໍລາຄາ 9,500,000 ກີບຄືກັນ ແຕ່ວ່າຖ້າໃສ່ກ້ອງ BSA ແມ່ນ 10,500,000 ກີບນະ ເພີ່ມຈາກ 9 ລ້ານເປັນ 10 ລ້ານເນາະ. ມີໃໝ່ແບບນີ້ເລີຍນະ ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ. ເບີໂທແມ່ນ 28783585 ເນາະ ໂທແອັບໄດ້ຄືກັນ. ເຄື່ອງທຸກຊຸດແມ່ນມີຮັບປະກັນໃຫ້ເນາະ ຮັບປະກັນເລົາໃຫ້ 6 ເດືອນນະ. ສ່ວນອາໄຫຼ່ໂຕອື່ນ ກໍລະນີເອົາເມືອຮອດ ມັນເປ່ເພຕົກເຮ່ຍຕາມທາງບໍ ທາງຮ້ານເຮົາຈະສົ່ງໂຕໃໝ່ໄປທົດແທນໃຫ້ເນາະ. ຖ້າລູກຄ້າເອົາໄປໃຊ້ໄລຍະໜຶ່ງ ລົມບໍ ອັນນີ້ອັນນັ້ນ ມັນປິວບໍ ລົມປິວບໍ ຫຼືວ່າລົມຮົ່ວບ່ອນໃດບ່ອນໜຶ່ງນະ ທາງເຮົາຈະເຮັດຄລິບສອນວິທີແປງສົ່ງໃຫ້ເປັນການສ່ວນຕົວເລີຍເນາະ. ເຮົາກໍຊິມີແຕ່ເທົ່ານີ້ນະ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ນະ ເບີຊິໃສ່ທາງໜ້າໂປຣໄຟເອງນະ. ແລ້ວກໍອີກຢ່າງໜຶ່ງຫັ້ນ ຖ້າຢາກຮູ້ຕົວໃດເປັນລາຍລະອຽດຫັ້ນ ທັກສ່ວນຕົວເນາະ ທາງເຮົາຈະຣີວິວເປັນການສ່ວນຕົວໃຫ້ອີກເທື່ອໜຶ່ງເນາະ. ມື້ນີ້ກໍຊິມາຣີວິວຄ່າວໆແບບນີ້ໃຫ້ຟັງນະ ໃຫ້ທຸກຄົນໄດ້ເຫັນນຳກັນນະ. ກ້ອງນີ້ເປັນກ້ອງ BSA ນະ ໂຕບໍ່ມີໄຟນະ ໂຕມີໄຟເສັ້ນເລັງຈະນ້ອຍນະ. ຖ້າບໍ່ເປີດໄຟຖືວ່າບໍ່ຢາກເຫັນແຈ້ງດີນະ. ຖ້າເປີດໄຟຕອນເວັນພັດເຫຼື້ອມຕາອີກເນາະ ກໍເລີຍເອົາໂຕທີ່ບໍ່ມີໄຟເສັ້ນເລັງພໍປານກາງໃຫ້ເຫັນດີເນາະ. ເນາະ ກໍຊິມີແຕ່ເທົ່ານີ້ນະ. ທ່ານໃດສົນໃຈສາມາດຕິດຕໍ່ມາໄດ້ເນາະ. ເຄື່ອງຖືວ່າຍັງມີພ້ອມສົ່ງຢູ່ນະ ຍັງມີສອງຊຸດສາມຊຸດນີ້ແຫຼະນະ. ຊ້ຳກໍ ໂຕນີ້ຊຸດໃໝ່ຊິເຂົ້າມາອີກນະ. ຂອບໃຈຫຼາຍໆ.